ກໍຈະເອົາເປັນຕົວຢ່າງໂດຍກົມ ອ້າຍອຸດນະ ອ້າຍເຂີຍເຮົານະ ເພາະວ່າເອົາເອື້ອຍພາບໍ່ໄດ້ກິນດອງເທື່ອ. ຖາມມາຢູ່ສາມຊຸມ ຖາມແຖວເມືອງສະຫວັນ ແຖວເມືອງຮຽມ ຍັງບໍ່ມີດອງ. ຂ້ອຍເອົາກັບເປັນລູກຫຼານເສື້ອເຈົ້າແຫຼະ ເອົາລະມັກນົບປັກດີໆແຫຼະ ເຂົາເຈົ້າເອີ້ນວ່າມີນິທານພໍທານເຂົ້າກິນ ຕ້ອງສົ່ງກັບ ສົ່ງໃສ່ອ້າຍເຂີຍ. ບໍ່ຕ້ອງເວົ້າໃຫຍ່ ເພາະວ່າເຈົ້າບໍ່ມີເງິນເຮັດຄ່າດອງ ອັນເຮັດເຮືອນຕົວເອງຍັງຂາຍດິນແມ່ເຖົ້າຢູ່ ອັນຊຳເໜືອ ສົ່ງກັບ ເພາະວ່າເຮົາໄປນອນນຳກັນຫ້ອງເບີ 17 ຢູ່ອັນພູດິນໜຽວຫັ້ນ ນອນວ່າຝັນບັນດາເສື້ອເຈົ້າຈັ່ງນັ້ນຈັ່ງນີ້ນີ້ ເພາະວ່າພໍ່ເປັນອັນຄົນໄທອຸບົນ ແມ່ເປັນຄົນຮ້ານອາຫານ ແມ່ອາດຈະເປັນພາຍເສື້ອເຈົ້າຫັ້ນລະ ກໍມາເຮັດເຂື່ອນທ່າລາດແຕ່ກີ້. ຄັນລາວຊິເອົາອັນລຸງລ່ອນເມືອກໍເມືອ ຊ່ອຍນ້ອງກໍເມືອ ເປັນເຮືອນລຸງລ່ອນນັ້ນ ເຮືອນປ້າພາຢູ່ ເຮືອນອັນເອື້ອຍທູນ ແຕ່ຜູ້ຍິງລາວຜູ້ເຖົ້າເມືອກໍໄດ້ ຢູ່ນຳເຮົາພີ້ ກໍຜູ້ຊາຍສອງຄົນເມືອຮັບໃຊ້ເບິ່ງ ເຂົາມັກນົບມັກໄຫວ້ ນົບຮອດຕີນ ເຂົາກໍຄືຊິສະອອຍສະອອຍ ເຂົາຢູ່ນຳເສື້ອເຈົ້ານີ້ຄືຂະໜາດ ອັນນັ້ນ ກໍເບິ່ງອັນອາຄາເອົາເຂົ້າສານໃຫ້ໂລໜຶ່ງ ນົບແທ້ນົບວ່າ ອັນນັ້ນ ເຂົາເມືອ ຢາກເບິ່ງວ່າເຂົາຢູ່ພຸ້ນກັບຢູ່ພີ້ ບາງເທື່ອມີເງິນກໍຊິສະບາຍໜ້ອຍໜຶ່ງ ຢູ່ທຸກໃຈໜ້ອຍໜຶ່ງ ທຸກຫຼາຍກວ່າໜ້ອຍກວ່າ. ຢູ່ພີ້ບໍ່ມີເງິນ ແຕ່ເຈົ້າໄປແບບສ່ວນຕົວ ບາງເທື່ອເຈົ້າໄປພຸ້ນ ເຈົ້າມີເງິນ ແຕ່ເຈົ້າໄປໃຊ້ບໍ່ໄດ້ ຢູ່ໃນບັງຄັບຂອງເຂົາ ຢູ່ໃນກົດຂອງເຂົາ ນຳຫໍ່ເຈົ້າຊີວິດ ເຈົ້າເໜັງຕິງໄປໃສ່ ເຈົ້າແຮ່ງຄົນຂີ້ເຫຼົ້າ ຄົນໂລະຄົນລ້ອງ ຄົນກິນເຫຼົ້າເມົາຢາ ເອົາໄປຄຸມລາວຢູ່ພຸ້ນ ລອງເບິ່ງກ່ອນ ຢູ່ພີ້ລາວມັກໂລະມັກລ້ອງໂພດ ອັນນັ້ນ ຢ່າໄປເຊີໄປໄດ້ໝົດ ຕ້ອງເອົາໄປເຂົ້າກົດລະບຽບນຳເສື້ອເຈົ້າພຸ້ນ ອັນນັ້ນ ເອົາອ້າຍເຂີຍເຮົາແຫຼະ ງານດອງບໍ່ມີແຕ່ງ ເວົ້າໃຫຍ່ເຊີນລຸງຕາພີ່ນ້ອງທັງເມຍ ຄົນໄທອຸບົນຫັ້ນ ພໍ່ຄົນອຸບົນ ແມ່ຄົນລາດຫານ ລາດຫານຫຍັງ ນ້ຳຖ້ວມຕາຍ ລາດຫານ ນາມສະກຸນຫຍັງ ອຸດຕະມະ ຕະແມ່ນພໍ່ເຖົ້າ ມະແມ່ນແມ່ ນ້ຳຖ້ວມລາດຫານ ແມ່ນຫຍັງ ຄືອັນ ແຊ່ນ້ຳ ແຊ່ນ້ຳກໍລົດ ແຕ່ວ່າຫວຽດແປວ່າເຂົາຊິແຊ່ນ້ຳຫັ້ນ ລົດຈັກ ລົດເອີຍ ລົດຈັກແຊ່ໝາຍແຊ່ນ້ຳ ແມ່ນຫຍັງ